ຄັບ ສະບາຍດີພີ່ນ້ອງເພື່ອນໆ ຊາວເພຈ ຊາວຢູທູບເບີດ ສູ່ຜູ້ສູ່ຄົນ. ມາ ມື້ນີ້ພໍ້ອີກແລ້ວກັບບ່າວເພັດເນາະ. ດົນເຕີບແລ້ວບໍ່ໄດ້ພໍ້ກັນນີ້ ກັບບ່າວເພັດນີ້ ບໍ່ໄດ້ເຮັດຄລິບຊ່ວງ ເພາະວ່າໂທລະສັບບ່າວເພັດກະບໍ່ຄ່ອຍດີແດ່ ແລະຕອນນີ້ກະຍັງບໍ່ດີດອກ ແຕ່ວ່າກໍເຮັດໄດ້ແດ່. ເບິ່ງ ບ່າວເພັດຊິພາໄປເບິ່ງນາເຂົ້າເນາະພີ່ນ້ອງເອີຍ. ເຂົ້າກຳລັງຊິຖອກແລ້ວຕອນນີ້ ເຂົ້ານີ້ເລີ່ມຊິຖອກແລ້ວ ແຕ່ວ່າຝົນນີ້ບໍ່ເຊົາເລີຍ ຝົນເອີຍ ພີ່ນ້ອງເອີຍ ຝົນນີ້ ຈັກເຂົ້າຖອກຈັກຊິເປັນຢູ່ບໍ່ປີນີ້ກໍບໍ່ໄດ້ຮູ້ ເພາະວ່າຝົນແຕ່ຫົວປີເລີຍ ແຕ່ດຳພຸ້ນແຫຼະ. ພາກັນໄປເບິ່ງກັນເດີ ພີ່ນ້ອງເອີຍ. ເຂົ້ານີ້ຂຽວຢູ່ ຫາກແຕ່ວ່າຖອກປອດໆແປດໆ ບາງບ່ອນຖອກແດ່ ນີ້ບ່ອນມັນຊິຖອກແດ່ ຍາກເນາະພີ່ນ້ອງເອີຍ ມັນຊິຖອກ ເພາະປີນີ້ມັນເຢັນ ອາກາດເຢັນຕະຫຼອດເລີຍ. ຕັດຫຍ້າກັນແທ້ນາ ຊຸດກ່ອນນີ້ກໍຫົກອີກແລ້ວເນາະພີ່ນ້ອງເນາະ. ນີ້ນາຢູ່ໃກ້ບ້ານເນາະພີ່ນ້ອງເອີຍ ຊິຂ້າມໄປເຮືອນນ້ອງຊາຍ ຫາກຊິຂ້າມບໍ່ໄດ້ນີ້ ນີ້ກໍຊິຢືນໃສ່ກັນເລີຍ. ເຫັນບໍ່ ດົນແລ້ວບໍ່ໄດ້ໄປ ມັນຫົກເບິດຄືກັນນີ້. ໂອ້ ເຂົ້າເຈົ້າມັນລຸ່ມຖອກແລ້ວ ຝົນກໍຕົກ ປີນີ້ຊ້າ. ບ່ອນຖອກບ່ອນບໍ່ເຂົ້ານີ້ ໂອ້ ຊ້າແຮງ ປີນີ້ຊ້າແຮງ ພີ່ນ້ອງເອີຍ. ຄືບໍ່ພຽງພໍປານໃດ ເຂົ້າກໍເລີ່ມຖອກແລ້ວ. ຖອກປອດໆແປດໆຢູ່ນະ ເຂົ້ານີ້ເນາະ ຫຼາຍແລ້ວນີ້ ເຂົ້າເຈົ້າ ເຂົ້າໜຽວນີ້ ປົນກັນເລີຍ ເຮັດປີນີ້ ໄກ່ບ້ານກໍປົນ ນາຫ້ວຍດຳກໍປົນ. ເບິ່ງນີ້ ແຕ້ມນີ້ ຕັດຫຍ້າແຕ່ກ່ອນ ຫົກອີກແລ້ວ ເພາະວ່າຕັດ ຫົກ ຕັດເອົາ. ເປັນຈັ່ງໃດເຂົ້ານາບ່າວເພັດພີ່ນ້ອງ ພໍເປັນຕາເບິ່ງບໍ່? ບ່າວເພັດເອງເບິ່ງກໍບໍ່ເປັນຕາເບິ່ງແລ້ວ.